ເທຣດສ້າງກຳໄລດ້ວຍເທັກນິກວິນລຽມແຟັກທໍ ຈະສາມາດສ້າງກຳໄລໄດ້ບໍ່? ມາເບິ່ງຄລິບນີ້ນຳກັນ. ນີ້ເລີຍ ອິນດິເຄເຕີ ຊື່ອິນດິເຄເຕີເນາະ ວິນລຽມແຟັກທໍ ເຫັນບໍ່? ປົກກະຕິຂ້ອຍໃຊ້ຄວບຄູ່ກັບບາລານອອບພາວເວີເນາະ ແຕ່ຂ້ອຍກໍບໍ່ໄດ້ຄ່ອຍນຳໃຊ້ເນາະ ຂ້ອຍໃຊ້ແຕ່ບາລານອອບພາວເວີຢ່າງດຽວເນາະ ຂ້ອຍເອົາມາເປັນປະດັບຊື່ໆເນາະ. ມາ ດຽວຂ້ອຍຈະມາເທຣດໃຫ້ເບິ່ງ ເປັນກໍລະນີສຶກສາເນາະ ຈະສາມາດສ້າງກຳໄລໄດ້ບໍ່? ແຕ່ວ່າຂ້ອຍເທຣດໄປແລ້ວເນາະ ເທຣດກຳໄລຕາມເປົ້າແລ້ວເນາະ ກຳໄລມາເນາະ ງົບ 100 ຫຼຽນເນາະ ຮອບມີດຕິງເນາະ ຮອບມີດຕິງ 10 ໂມງນີ້ ກຳໄລ 51 ເນາະ ແຕ່ວ່າຂ້ອຍເທຣດມັນຂຶ້ນມາອີກ ໃຫ້ມັນໄດ້ 100 ເນາະ ກໍຂຶ້ນມາ ແຕ່ວ່າຄລິບບໍ່ໄດ້ເນາະ ຄລິບບໍ່ໄດ້ ມັນບັນທຶກບໍ່ໄດ້ເນາະ ຄລິບບັນທຶກບໍ່ໄດ້ ເຫັນບໍ່? ອອກໄປ ສອງ ສີ່ ຫົກ ແປດ 10 11 11 ອອເດີເນາະ ພາດບໍ່ເກີນສອງໄມ້ເນາະ ພາດບໍ່ເກີນສອງໄມ້ຕິດ. ເຮົາກໍຄູນເງິນວິນໄມ້ທີສາມເນາະ ມີກຳໄລມາ ກຳໄລກໍຕາມເປົ້າເນາະ ຕັ້ງເປົ້າໄວ້ທີ່ 100 ກໍຕາມເປົ້າມາ. ມາ ດຽວຊິເກັບຕື່ມອີກຈັກ 15 ຊະ 15 ຫຼືວ່າ 20 ເນາະ. ມາ ອາດຈະເດີນເງິນຢູ່ທີ່ 5 ຫຼຽນເລີຍ ໝ່ອງກີ້ນີ້ເດີນເງິນ 15 ເນາະ ເອົາກຳໄລໄປ. ມາ ຈະເດີນ 5 ຫຼຽນເນາະ ບໍລິຫານຄວາມສ່ຽງໃຫ້ໄດ້ຫຼາຍໆໄມ້ເນາະ ປົກກະຕິຫ້າໄມ້ເນາະ ອັນນີ້ກະໜ້າຈະຫົກເຈັດໄມ້. ມາ ເດີນເງິນປະມານຫົກເຈັດໄມ້ເນາະ ຖ້າພາດບໍ່ເກີນນີ້ກະໂອເຄເນາະ. ມາ ເທັກນິກຊີ້ລົງເນາະ ເຫັນບໍ່? ລູກສອນຊີ້ລົງແບບນີ້ ຈັດຊື້ຂຶ້ນໄປເນາະ ລູກສອນສີແດງ. ຖ້າເປັນລູກສອນສີຂຽວ ເຮົາຈະຈັດຂາຍລົງມາ. ມາ ເຮົາໄດ້ຈັດຊື້ຂຶ້ນໄປເນາະ ຄ່ອນຂ້າງທີ່ຈະສະວິງເນາະ ສະວິງ ສະວິງ. ເພາະວ່າຄລິບກ່ອນຂ້ອຍອະທິບາຍໄປແລ້ວເນາະວ່າສະວິງມັນບໍ່ຄວນເທຣດເນາະ ແຕ່ວ່າຄລິບມັນບໍ່ໄດ້ເນາະ ກະຂໍໂທດຂໍອະໄພເນາະ. ມາເບິ່ງຄລິບນີ້ນຳກັນ. ມາ ສ້າງກຳໄລຕື່ມເນາະ ເກັບໜ້ອຍເນາະ ເກັບຫຼາຍເລື້ອຍໆນີ້ກະສ່ຽງ ຄວາມສ່ຽງມັນສູງຢູ່ແລ້ວເນາະ ການເທຣດ. ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ດີໆກ່ອນເນາະ ສຶກສາໃຫ້ມີຄວາມຮູ້ແທ້ໆເນາະ ຮັບຄວາມສ່ຽງໄດ້ແທ້ໆຈຶ່ງເຂົ້າມາ. ປັບ ໂອເຄ ອອເດີແລກແຫກມາເນາະ ແຫກມາ ແຫກມາ. ມາ ກຳໄລຂຶ້ນມາເນາະ ໄປກັນຕໍ່ເນາະ ໄປກັນຕໍ່. ຈະເກັບ 15 ຫຼື 20 ເນາະ ຫ້າ ສີ່ 20 ວິນສີ່ໄມ້ນີ້ກໍໂອເຄເດີ. ມາ ຈັກຫ້າໄມ້ເນາະ ຫ້າໄມ້. ມາ ເທັກນິກຍັງເປັນສີແດງຢູ່ ຖ້າເປັນສີແດງນີ້ຈະຊື້ເນາະ ມີສີຂຽວເຂົ້າມາຈະຂາຍເນາະ. ມາ ຈັດຊື້ຂຶ້ນໄປອີກ. ມາ ເຮົາໄດ້ຕາມຊື້ຂຶ້ນໄປເນາະ ອອເດີນີ້. ສຽງກໍບໍ່ຢາກສະບາຍເນາະ ເຈັບຄໍເນາະ ສຽງຢາກແຫບໜ້ອຍໜຶ່ງ. ມາ ຈັດຊື້ຂຶ້ນມາ ແຕ່ວ່າລົງແດງແລ້ວຕອນນີ້. ມາລຸ້ນເບິ່ງນຳກັນ. ຄ່ອນຂ້າງທີ່ຈະໃຊ້ໄດ້ຜົນຕາມເທັກນິກທີ່ຂ້ອຍໃຊ້ເລີຍເນາະ ບາລານອອບພາວເວີເນາະ ເຫັນບໍ່? ກີ້ນີ້ 102 ນະ ຂຶ້ນມາ 107 ແລ້ວເນາະ ຂຶ້ນມາ 5 ຫຼຽນເນາະ. ມາ ເຮົາສານຕໍ່ແນ່ນອນ. ຈັ່ງໃດ ພາດໄປເນາະ ອອເດີນີ້ພາດໄປເນາະ ອອເດີນີ້ພາດໄປ ພາດກໍຈະຄູນເງິນເນາະ ຄູນເງິນເປັນ 10 ຫຼຽນ 50 20. 50 20 40 ເນາະ. ມາ ຊື້ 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 ຍັງເປັນແດງຢູ່ເນາະ ຍັງເປັນແດງຢູ່. ເກືອບຂາຍແລ້ວເນາະ ເພາະວ່າມັກເທຣດຕາມສະຫຼັບເນາະ ເກືອບຂາຍລະ. ມາ ເຮົາຕາມເທັກນິກຕາມໃຫ້ສຸດເນາະ ເນັ້ນບໍລິຫານຕົ້ນທຶນເອົາເນາະ ວ່າມັນບໍ່ມີເທັກນິກໃດທີ່ຈະວິນ 100% ຢູ່ແລ້ວເນາະ ການເທຣດມັນມີໄດ້ມີເສຍຢູ່ແລ້ວ. ມາ ທີ່ສຳຄັນກໍບໍລິຫານຕົ້ນທຶນຂອງເຮົາເນາະ ເຫັນບໍ່ ລົງມາສະຫຼັບອີ່ຫຼີເນາະ. ມາ ພາດກໍບໍ່ເປັນຫຍັງເນາະ ພາດກໍຄູນເງິນຂຶ້ນໄປ. ມາ 50 ແລ້ວກໍ 20 ໂອ້ ເກືອບ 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 ເກືອບຄູນເງິນຜິດ. 50 20 ເນາະ 50 20 40. ມາ ອອເດີນີ້ຈັ່ງໃດ? ໂອ້ ລູກສອນສີຂຽວບໍ່ມາເລີຍເນາະ ຍັງເປັນສີແດງຢູ່. ມາ ເມື່ອມັນເປັນສີແດງກໍຕ້ອງຕາມຊື້ຂຶ້ນໄປເນາະ ຖ້າມັນເປັນລູກສອນສີຂຽວແບບນີ້ ເຮົາຈະຕາມຂາຍລົງມາ. ມາລຸ້ນມານຳກັນ ເຫັນບໍ່? ຂຽວມາແລ້ວ ຂຽວມາແລ້ວ. ໂອ້ ຂຽວມາ ຂຽວມາຊ້າໂພດເນາະ. ມາ ຂຶ້ນໄດ້ອອເດີນີ້ ຍໍ້ໃສ່ແບບນີ້ນະ ໂອກາດຂຶ້ນສູງເລີຍເນາະ. ແຕ່ຖ້າບໍ່ຂຶ້ນ ເຮົາໄດ້ຄູນເງິນໄປອີກ. ຊ່ວງທີ່ເຮົາເຂົ້າໄດ້ພັດຄລິບບໍ່ໄດ້ເນາະ ເສຍດາຍເນາະ ຄລິບບໍ່ໄດ້. ອຸດສ່າມີກຳໄລມາແລ້ວເນາະ. ມາເທຣດຕອນທີ່ມັນບໍ່ງາມເນາະ ຂຶ້ນ ໂອ້ຍ ເອົາບໍ່ຖືກແລ້ວ. ສວຍ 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 ກຳລັງຊິວ່າຄວາຍ ວິນ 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 ກຳໄລ ກຳໄລ ກຳໄລເຮົາ 202 ບໍ່ແມ່ນເນາະ 102 ຂຶ້ນມາ. ມາ ຈະເກັບໃຫ້ເປັນ 220 ເລີຍເນາະ 220 ເລີຍ. ມາ ອໍເດີນີ້ຈັ່ງໃດ? ມາເປັນຂຽວເນາະ ຂາຍເລີຍ ຂາຍ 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 ຂາຍເລີຍ ເປັນຂຽວເນາະ. ລູກສອນສີຂຽວແບບນີ້ ຈັດຂາຍລົງມາ. ມາ ຕາມຂາຍ ຕາມຂາຍ ຕາມຂາຍລົງມາເນາະ ເກັບກຳໄລ. ຮອບທີສາມເນາະ ຖືວ່າເປັນຮອບທີສາມເລີຍ ເພາະວ່າຮອບທີສອງນີ້ຄລິບບໍ່ໄດ້ ເສຍດາຍສຸດເນາະ. ອຸດສ່າສະເຕດເມັນງາມໆເນາະ ພາດບໍ່ເກີນສອງອໍເດີ. ມາ ນີ້ກະບໍ່ເກີນສອງອໍເດີຄືກັນລະ. ໂອ້ ມື້ນີ້ກະເທຣດງ່າຍເນາະ ມື້ນີ້ເນາະ ເທຣດງ່າຍ. ຢ່າ ສຽວໆ ສຽວໆ. ມາ ອີກອໍເດີໜຶ່ງ ອີກອໍເດີໜຶ່ງ. ໂອ້ ສະວິງເກີນ ເຫັນບໍ່? ແທ່ງທຽນສະວິງແບບນີ້ບໍ່ຄວນເທຣດເລີຍເນາະ ບໍ່ຄວນເທຣດ. ສຳລັບມືໃໝ່ບໍ່ຄວນເທຣດເລີຍ. ສຳລັບໃຜທີ່ມີງົບຫຼາຍເນາະ ຈຶ່ງຄວນເທຣດ ຄູນເງິນ ຄູນເງິນ ຄູນເງິນນີ້ກໍບໍ່ຄວນປານໃດທຸກຄົນ. ຖ້າພາດຫຼາຍໄມ້ຕິດນີ້ກໍສ່ຽງຄືກັນ. ມາ ອໍເດີນີ້ຂາຍເລີຍ ຂາຍເລີຍ ເປັນຂຽວໆ ລູກສອນຂຽວໆແບບນີ້ເນາະ ຂາຍ ຂາຍ. ຮອບນີ້ກໍຈັ່ງໃດ ຈັ່ງໃດ ຈັ່ງໃດ ພາດບໍ່ເກີນສອງອໍເດີເນາະ ພາດບໍ່ເກີນສອງອໍເດີເຊັ່ນກັນ. ໂອ້ ມື້ນີ້ບໍ່ເກີນສອງອໍເດີຕິດເນາະ ມື້ນີ້ເນາະ. ຮອບທີສາມເນາະ ເປັນຮອບທີສາມ. ຈັ່ງໃດ ອໍເດີນີ້ ລົງງາມໆເນາະ ລົງງາມໆ ງາມໆ ງາມໆ. ເວົ້າຈົນບໍ່ຖືກເນາະ ເທຣດຫຼາຍຮອບ. ຈັດໄປ ໂອເຄ ໂອ້ ກຳໄລ 220 220 ບໍ່ແມ່ນເນາະ 120 ເນາະ 120 ລວມຕົ້ນທຶນອີກ 100 ເນາະ 100. ງົບ 2 ລ້ານ ງົບ 2 ລ້ານປາຍເນາະ ເທຣດກຳໄລມາ. ໂອ້ ກຳໄລນີ້ 120% ເນາະ 120% ເລີຍ ງົບ 100 ເທົ່ານັ້ນເນາະ. ເກັບສາມຮອບເນາະ ນີ້ເປັນການເກັບສາມຮອບເນາະທຸກຄົນເນາະ. ມີດຕິ້ງຮອບໜຶ່ງ 51 ເນາະ ຮອບນີ້ອີກ 51 ເຊັ່ນກັນ 51 ເນາະ ຮອບນີ້ເນາະ. ແຕ່ວ່າຮອບນີ້ນະ ອອກ 15 ອໍເດີ ບໍ່ແມ່ນເນາະ ອອກ 11 ອໍເດີ ອອກອໍເດີລະ 15 ນີ້ ມັນສະເຕດເມັນງາມເນາະ ແຕ່ວ່າຄລິບບໍ່ໄດ້ເນາະ. ເອົາມາເທຣດອີກຮອບໜຶ່ງເນາະ ເອົາໄປຫ້າ ສອງ ສີ່ ຫົກ ເຈັດໄມ້ເນາະ ເຈັດໄມ້ ພາດສອງ ວິນຫ້າ ກໍໂອເຄເນາະ. ອັດຕາຊະນະກໍຖືວ່າສູງເນາະ ເທັກນິກນີ້ນະ ໃຊ້ໄດ້ຜົນເຊັ່ນດຽວກັນກັບ Balance of Power ເລີຍ. ແນ່ນອນເນາະທຸກຄົນ ການລົງທຶນມີຄວາມສ່ຽງ ແລະ ມີໄດ້ມີເສຍ. ການເທຣດກໍເຊັ່ນກັນເນາະ ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ດີໆກ່ອນ. ສຳລັບຄລິບນີ້ກໍຈະຈົບໄວ້ພຽງປະມານນີ້ເນາະ. ຂໍຂອບໃຈນະທຸກຄົນ ກຳໄລງາມໆເນາະ ພາດບໍ່ເກີນສອງອໍເດີຕິດມື້ນີ້. ມື້ທີ່ເຮົາເຂົ້າໄດ້ມັນກະກຳໄລງາມເນາະ ມື້ທີ່ເຮົາເຂົ້າບໍ່ໄດ້ມັນກະຂາດທຶນ. ມັນມີໄດ້ມີເສຍຢູ່ແລ້ວ. ເຮົາຢ່າຄາດຫວັງຫຼາຍເນາະ ຢ່າໂລບເນາະ ເຮົາຕ້ອງມີວິໄນເນາະ. ການຢຸດນີ້ຄືວິໄນເນາະ ຕາມເປົ້າຄືຢຸດເລີຍ. ນີ້ເນາະ ຂ້ອຍໄດ້ຢຸດໄປແລ້ວ ແຕ່ວ່າຄລິບຂ້ອຍບໍ່ໄດ້ເນາະ ກໍເລີຍມາອັດຄລິບອີກເນາະ ເສຍດາຍເນາະ. ນີ້ຂ້ອຍຢຸດໄປແລ້ວ ນີ້ຢຸດໃໝ່ນີ້ເນາະ ເພາະວ່າກາບມັນສະວິງແລ້ວ ສະວິງມາ. ວິໄນຄືວິໄນເນາະ ຢຸດແທ້ບາດນີ້ ຂໍໃຫ້ໄດ້ຄລິບເນາະ. ມາ ຂໍຂອບໃຈເນາະ ຄລິບນີ້ກະບາຍບາຍ ຝາກຕິດຕາມແດ່ເດີ.